ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແຈ້ງເຕືອນໄພແກ່ສັງຄົມ. ປັດຈຸບັນມີກຸ່ມຄົນບໍ່ດີໃຊ້ເງິນປອມໃບ 50,000 ກີບອອກຈັບຈ່າຍຊື້ສິນຄ້າ. ດັ່ງນັ້ນ, ຈຶ່ງຮຽກຮ້ອງໃຫ້ກັບພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ພະນັກງານມີສະຕິລະມັດລະວັງຕົວ. ໃນວັນທີ 16 ມິຖຸນາ 2025, ທະນາຄານແຫ່ງ ສປປ ລາວ ໄດ້ອອກແຈ້ງການເຖິງພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ພະນັກງານ, ທະຫານ, ຕຳຫຼວດ ກ່ຽວກັບການຍົກສູງສະຕິ ກ່ອນການຮັບຈ່າຍທະນະບັດປະເພດໃບ 50,000 ກີບ, ໂດຍແຈ້ງການລະບຸວ່າ ຫ້ອງການທະນາຄານແຫ່ງ ສປປ ລາວ ຂໍຖືເປັນກຽດແຈ້ງມາຍັງບັນດາທ່ານຊາບວ່າ ໃນປັດຈຸບັນໄດ້ມີກຸ່ມຄົນບໍ່ຫວັງດີ ສ້າງຄວາມປັ່ນປ່ວນ ແລະ ຄວາມບໍ່ສະຫງົບໃນສັງຄົມ ດ້ວຍການປອມແປງ ແລະ ນຳເອົາທະນະບັດສະກຸນເງິນກີບ ປະເພດໃບ 50,000 ກີບ ລຸ້ນປີ 2004 ອອກມາໃຊ້ຈ່າຍໃນສັງຄົມ, ໂດຍສະເພາະຢູ່ນະຄອນຫຼວງວຽງຈັນ, ເຊິ່ງທາງເຈົ້າໜ້າທີ່ໄດ້ກວດພົບເຫັນຕາມເລກລຳດັບ BE 0814372, BG 1506988, BH 8482734 ແລະ BI 2068330 0583754 ເຊິ່ງຮູບແບບການປອມແປງແມ່ນໄດ້ນຳໃຊ້ເຄື່ອງຈັກພິມຂຶ້ນມາສະເພາະ, ມີຮູບແບບສີສັນ, ລວດລາຍຄ້າຍຄືທະນະບັດປະເພດໃບ 50,000 ກີບ ລຸ້ນປີ 2004 ແທ້ ແລະ ມີຄວາມແຕກຕ່າງຈາກການພົບເຫັນທະນະບັດປອມໃນໄລຍະຜ່ານມາ, ການນຳເອົາເງິນແທ້ໄປກັອບປີ້ສີກັອບປີ້ໃສ່ເຈ້ຍ A4 ທຳມະດາ. ສະນັ້ນ, ກ່ອນຈະຮັບຈ່າຍທະນະບັດສະກຸນເງິນກີບປະເພດໃບ 50,000 ກີບ ລຸ້ນປີ 2024 ທຸກໆຄັ້ງ, ຕ້ອງເປັນເຈົ້າການກວດກາເບິ່ງໃຫ້ລະອຽດ ຕາມຄຸນລັກສະນະຂອງວິທີການສັງເກດທະນະບັດແທ້ ຢູ່ແພລດຟອມເຟສບຸກຂອງ ທຫລ ສະບັບເລກທີ 66/ຫກ ລົງວັນທີ 26 ເມສາ 2024. ສຳລັບກຸ່ມຄົນທີ່ບໍ່ດີ ທີ່ສ້າງຄວາມປັ່ນປ່ວນ ໂດຍການນຳເອົາເງິນປອມອອກມາໃຊ້ຈ່າຍໃນສັງຄົມ, ທະນາຄານແຫ່ງ ສປປ ລາວ ພວມສົມທົບກັບເຈົ້າໜ້າທີ່ກ່ຽວຂ້ອງ ເພື່ອຮີບຮ້ອນປະຕິບັດມາດຕະການຕ່າງໆ ຕາມທີ່ໄດ້ກຳນົດໄວ້ໃນກົດໝາຍຂອງປະເທດ. ກໍລະນີພົບເຫັນ ຫຼື ຮູ້ຂໍ້ມູນແຫຼ່ງທີ່ມາຂອງທະນະບັດປອມດັ່ງກ່າວ, ກະລຸນາແຈ້ງຕໍ່ເຈົ້າໜ້າທີ່ຕຳຫຼວດ ຫຼື ທະນາຄານແຫ່ງ ສປປ ລາວ, ກົມພິມຈຳໜ່າຍ, ເບີໂທ 020 5800 7361, 020 5999 9632, ສາຂາທະນາຄານແຫ່ງ ສປປ ລາວ ປະຈຳພາກເໜືອ ແຂວງອຸດົມໄຊ 856-81 260012, ແຂວງຫຼວງພະບາງ 856-71 260700, ແຂວງຊຽງຂວາງ 856-61 260030, ພາກກາງ ແຂວງສະຫວັນນະເຂດ 856-41 260305, ພາກໃຕ້ ແຂວງຈຳປາສັກ 856-31 214129 ແລະ ທະນາຄານທຸລະກິດໃນຂອບເຂດທົ່ວປະເທດ. ດັ່ງນັ້ນ, ຈຶ່ງແຈ້ງມາຍັງທຸກພາກສ່ວນເພື່ອຊາບ ແລະ ຈົ່ງຍົກສູງສະຕິລະວັງຕົວໃນການຮັບຈ່າຍທະນະບັດສະກຸນເງິນກີບປະເພດໃບ 50,000 ກີບ ລຸ້ນປີ 2004 ທຸກໆຄັ້ງ ຕາມທີ່ລະບຸໄວ້ຂ້າງເທິງ.